ປສົ່ງລູກ. ລົດກໍເລີ່ມຕິດລະ ບໍ່ຄືຊ່ວງຕອນພັກໂຄວິດ ລົດແທບຈະບໍ່ມີເລີຍ. ຊ່ວງນີ້ອາກາດກໍຢາກຄຶ້ມໆ ຝົນກໍຊິຕົກອີກແລ້ວມື້ນີ້ນີ້. ຕອນນີ້ເຂົາເຈົ້າຈະຮ້ອງສີ່ແຍກໄຟແດງໂພນຕ້ອງ. ລົດກໍຈະແອອັດຢູ່ຂ້າງທາງ ກໍຈະມີຮ້ານເຂົາເຈົ້າຂາຍຂະໜົມ ຂາຍຂະໜົມຈີນ. ອັນນີ້ກ້ອນລະ 1000 ກີບ ຂະໜົມອຶ່ງ. ອັນນີ້ຈະຮອດໄຟແດງຊ້າງເຜືອກ. ເບື້ອງຂວາມືນີ້ກໍຈະເປັນຮ່ອງແຊງເນາະ ຮ່ອງແຊງ. ນ້ຳກໍເລີ່ມຫຼາຍແລ້ວ. ອັນນີ້ກໍຈະເປັນຂົວຮ່ອງແຊງຕົວນີ້ ຢູ່ເບື້ອງຂວາມື. ຕົວນີ້ຈະເປັນສີ່ແຍກໄຟແດງຊ້າງເຜືອກເນາະ. ລ້ຽວຂວາຈະໄປທົ່ງສາງນາງ ແຕ່ວ່າເຮົາຊິໄປຊື່. ຢູ່ເບື້ອງຂວາມືນີ້ຈະເປັນປ້ຳນ້ຳມັນ. ທາງເບື້ອງຊ້າຍມືນີ້ກໍຈະເປັນຜັບ ຊື່ວ່າວອດຄລັບ. ລົດກໍຈະຫຼາຍ. ຊ່ວງ 8 ໂມງ ຄົນກໍຈະໄປວຽກໄປການ. ຂວາໄປນີ້ ຮອດໄຟແດງແລ້ວກໍໄປຊື້ ແລ້ວກໍຢູ່ເບື້ອງຊ້າຍມືມັນຈະເປັນຕະຫຼາດຫົວດິນເລີຍ ແລະ ເບື້ອງຂວາມືກໍຈະເປັນຕະຫຼາດເຊົ້າ. ຢູ່ຂ້າງທາງແຖວເບື້ອງຂວາມືນີ້ກໍຈະເປັນຮ້ານ ເຂົາເຈົ້າຂາຍເຂົ້າປຽກບໍ ຊາລາເປົາ ນີ້ ຕົວຕຶກໂຕສູງໆ ໂຕນີ້ແມ່ນ ຈະແມ່ນອັນ ຕຶກໂຕສູງໆ ທີ່ເຮົາເຫັນຢູ່ທາງໜ້ານີ້ ຈະແມ່ນອັນຕຶກຂອງຢູນິເທວເນາະ. ຢູນິເທວກໍຄືອັນເບີໂທລະສັບນີ້ແຫຼະ ທີ່ເປັນຫຼັກເກົ້າ ຢູນິເທວ ຈະເປັນຕຶກຂອງເພິ່ນ. ເຮົາໄປຮອດໄຟແດງນີ້ ເຮົາຈະລ້ຽວຂວາ. ນີ້ໆ ຕຶກຢູນິເທວ ຕົວນີ້ຕຶກຢູນິເທວ ຕຶກເບີຫຼັກເກົ້າ. ໂທລະສັບ ເຮົາກໍຈະລ້ຽວຂວາໄປ. ໂອ້ຍ ທາງໜ້າມີຕຳຫຼວດເປົ່າບໍ ໄດ້ຍິນສຽງໝີດ ຄືຊິແມ່ນຕຳຫຼວດເປົ່າ. ແມ່ນຕຳຫຼວດເປົ່າ ເປົ່າທາງລະບາຍລົດ. ຈະລ້ຽວຂວາມານີ້ເນາະ. ອັນນີ້ກໍຈະຮອດບ້ານວົງສີນວນລະ ຕອນນີ້ ຂ້າງທາງກໍຈະລົດກໍຈະຫຼາຍ ໜາແໜ້ນ ວັນເຂົ້າວຽກ. ເຮົາກໍຊິລ້ຽວຊ້າຍເນາະ ລ້ຽວຊ້າຍຢູ່ບ່ອນເດີພິຊຊາຄອມພານີ. ຕົວນີ້ຈະເບິ່ງນີ້ ຕົວນີ້ຈະເປັນຮ້ານເດີພິຊຊາ ເດີພິຊຊາຄອມພານີ. ນີ້ກໍຈະເປັນຖະໜົນ ນີ້ ຊິຮອດແລ້ວ ຊິຮອດແລ້ວ. ນີ້ຮອດຕຶກນີ້ແຫຼະ ຕຶກຕຸ້ມໆນີ້ແຫຼະ. ເຂົ້າໄປຈອດລົດເນາະນີ້. ຈະລ້ຽວເຂົ້າມາ. ກໍຈະເປັນບ່ອນຈອດລົດ. ຈະເປັນບ່ອນຈອດລົດ. ຕົວທາງໜ້ານີ້ຈະເປັນບ່ອນຈອດລົດຈັກ, ຂ້າງຈະເປັນບ່ອນຈອດລົດໃຫຍ່. ຈອດລົດຈັກຂອງພະນັກງານ. ອັນນີ້ກໍຈະເປັນບ່ອນຈອດລົດໃຫຍ່ຂອງພະນັກງານ. ສຳລັບມື້ນີ້ເອົາສ່ຳນີ້ກ່ອນເນາະ, ພາມາເຮັດວຽກແຕ່ເຊົ້າ. ດຽວຊິເກັບເຄື່ອງລົງ ຊິເຂົ້າຫ້ອງການລະ, ມາສວຍລະມື້ນີ້ນີ້. ຢ່າລືມພາກັນກົດໄລ ກົດແຊ ກົດຊັບສະໄຄຣບ ເພື່ອເປັນກຳລັງໃຈພວກເຮົາແດ່ເດີ. ສະບາຍດີ.